ໂທ້ ທຸລັກທຸເລພີ່ນ້ອງເອີຍ ເຊຊ້າຍເຊຂວາມາ ຢ້ານກະເປົາເຂົ້າຫຼົ່ນເຫ່ຍກະພໍແຮງ ລົມກະລົມ ໜາວກະໜາວພີ່ນ້ອງເອີຍເນາະ. ປາໂທ້ ເຂົ້າສານອາຫານແຫ້ງທາງບ່າວຈັນແກ່ມາໃຫ້ທາງຄອບຄົວຂອງພໍ່ແມ່ຂອງນ້ອງວຽງຄຳ ທີ່ວ່າໄດ້ລ່ວງລັບໄປພີ່ນ້ອງເອີຍເນາະ ກະໄດ້ດິນດອນຕອນຫຍ້າແຫ່ງນີ້ ມາຊົນມາເຊົາ ເຝົ້າທີ່ເຝົ້າທາງຢູ່ນີ້ວ່າຊັ້ນຊະເນາະ. ມາຮອດຈອດເຖິງແລ້ວກະມິດຈີດີສະໝ້ອຍສະໝີ ມີແຕ່ສຽງລົມຕຶ້ງໆຢູ່ພີ່ນ້ອງເອີຍ ພັດບຶ້ມໆຢູ່ເນາະ. ມາມື້ນີ້ກະຕ່າງມື້ກ່ອນພີ່ນ້ອງເອີຍ ມື້ນີ້ທາງອ້າຍເພິ່ນໄດ້ໃສ່ຕາຂ່າຍເນາະ ຫຼືວ່າຕາໜ່າງ ຖືວ່າຄຸມຫໍເຮືອນລາວແລ້ວບໍ່ອັນນີ້ພີ່ນ້ອງເອີຍເນາະ. ໂທ້ ແຕ່ວ່າຄົນຄືບໍ່ເຫັນເນາະມື້ນີ້ເນາະພີ່ນ້ອງເນາະ ສະໝ້ອຍສະໝີແທ້ເດ້ມື້ນີ້ ຫຼາຍຄັກບາດນີ້ເຮັດຈັ່ງໃດເນາະ. ອ້າຍ ເຮັດຈັ່ງໃດບາດນີ້ພີ່ນ້ອງເອີຍເນາະ ມີຄົນຢູ່ບໍ່? ສະໝ້ອຍໄຮ້ການຕອບຮັບ. ອ້າຍ ເບິ່ງພີ່ນ້ອງເອີຍ ເຂົ້າໄປເບິ່ງກ່ອນເນາະ. ຊິບໍ່ລົ້ມບໍ່ ລົດຂ້ອຍ ບໍ່ລົ້ມດອກເນາະ. ເອົາ ຢູ່ນີ້ຖ້າແປັບໜຶ່ງ. ຄືຊົງຊິຫງອຍແທ້ອັນນີ້ພີ່ນ້ອງເອີຍ. ເອົາ ເດີນໄດ້ມາແລ້ວກໍເອົາເຂົ້າມາພີ້ເລີຍພີ່ນ້ອງເອີຍ ລົດກໍໄດ້. ອ້າຍເພິ່ນບໍ່ຢູ່ແລ້ວແຫຼະ ຕາມເບິ່ງນີ້ເນາະ. ໂອ້ຍ ສະໝ້ອຍສະໝີເນາະ ມີແຕ່ໄກ່ແຕ່ກາຮ້ອງຍອດໆຢູ່ພີ້. ອັນນີ້ໝາກຖົ່ວແຫຼພີ່ນ້ອງ ໝາກຖົ່ວແຫຼອ້າຍເພິ່ນ. ໂອ້ ໄກ່ເນາະ. ເອົາ ພີ່ນ້ອງເນາະ ກ່ອນອື່ນເດີພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຄູ່ສູ່ຄົນເນາະ. ເປີດພາບມາພົບພໍ້ກັບບ່າວຈັນອີກຄືເກົ່າພີ່ນ້ອງເອີຍ. ມື້ນີ້ພໍ້ກັນມື້ນີ້ທາງບ່າວຈັນພາພີ່ພານ້ອງມາພີ້ເດີເນາະ ບ້ານໂນນສັນພີ່ນ້ອງເອີຍເນາະ ບ້ານຂອງນ້ອງແຕ ນ້ອງຕຸກ ນ້ອງຕິກເນາະ ແລ້ວກະບ້ານຂອງອ້າຍໂມພີ່ນ້ອງເອີຍເນາະ. ຄອບຄົວມາສ້າງຕັ້ງໃໝ່ ແລ້ວກະມາສ້າງມາສານີ້ແຫຼະພີ່ນ້ອງເອີຍເນາະ ເປັນການທົດລອງ. ຖ້າເພິ່ນຢູ່ໄດ້ ສ້າງສາໄດ້ ກະມອບໃຫ້ເພິ່ນຢູ່ຕະຫຼອດຊີບເນາະ ຕະຫຼອດຊົ່ວພຸ້ນແຫຼະພີ່ນ້ອງເອີຍ ລຸ້ນລູກສູ່ລູກ ຫຼານສູ່ຫຼານໄປເນາະ. ແມ່ໃຈດີ ແມ່ພະປະຈຳຊ່ອງຂອງບ່າວຈັນ ແມ່ວັນ ສຸລິເພັດເດີພີ່ນ້ອງເອີຍເນາະ. ຂອບມົກຂອບໃຈແມ່ຫຼາຍໆເນາະ ມອບໝາຍໃຫ້ທາງບ່າວຈັນມາດຳເນີນການເລື່ອງເຮືອນເລື່ອງຊານບ້ານຊ່ອງແຫ່ງນີ້ພີ່ນ້ອງເອີຍເນາະ. ກະຖືວ່າຜິດຫວັງໜຶ່ງຄັ້ງເນາະ ອາດຊິບໍ່ມີຄັ້ງທີສອງແລ້ວວະພີ່ນ້ອງເອີຍເນາະ. ມື້ນີ້ແມ່ເພິ່ນວ່າໃຫ້ບ່າວຈັນຊື້ເຂົ້າເນາະ ກັບເຄື່ອງຢູ່ຂອງກິນ ແລ້ວກະແມ່ເພິ່ນວ່າຢາກໃຫ້ຊື້ຕົ້ນໄມ້ຕົ້ນຕອກມາ. ອັນນີ້ກໍຕ້ອງກາບຂໍໂທດຂໍອະໄພ ມື້ນີ້ຊື້ໄດ້ແຕ່ເຂົ້າກັບຂອງກິນເນາະ ຕົ້ນໄມ້ຕົ້ນຕອກແມ່ນແກ່ບໍ່ໄດ້ພີ່ນ້ອງເອີຍ ຍອມເນາະ. ບ່າວຈັນພຸ້ນແຫຼະ ລົດບ່າວຈັນອອກມາພຸ້ນແຫຼະ ຈັ່ງຊິໄດ້ແກ່ມາໃຫ້ແມ່ເດີເນາະ. ຂໍໂທດຂໍອະໄພແມ່ຫຼາຍໆ ເພາະວ່າລົດບ່າວບຸນເພິ່ນກະແລ່ນວຽກເພິ່ນພີ່ນ້ອງເອີຍເນາະ. ບ່າວຈັນກະໄດ້ແຕ່ເອົາລົດຈັກນີ້ແຫຼະມາ ມາເກືອບຊິຮອດພີ່ນ້ອງເອີຍ. ລົງຄລິບຊ້າແດ່ເດີມື້ນີ້ເນາະ ຄລິບນີ້ ຂໍໂທດຂໍອະໄພຫຼາຍໆ. ພີ້ລະພີ່ນ້ອງເອີຍ ມາກໍຊິຮອດເນາະ ອີກເມືອງໜຶ່ງ ເມືອງໄຊບູລີ ແຂວງສະຫວັນນະເຂດ ມາຕ່າງເມືອງເລີຍມື້ນີ້ກໍໄດ້ພີ່ນ້ອງເອີຍເນາະ ຕາກລົມຕາກແລ້ງມາເນາະ ບໍ່ເປັນຫຍັງພີ່ນ້ອງເອີຍ. ນີ້ແຫຼະ ຊື້ເຂົ້າເນາະ ດຽວເອົາເຂົ້າລົງກ່ອນ. ໂອ້ຍ ເພິ່ນບໍ່ຢູ່ຊ້ຳບາດນີ້ ເຮັດຈັ່ງໃດ ອ້າຍ ເຮັດຈັ່ງໃດລະບາດນີ້ພີ່ນ້ອງເອີຍ ເພິ່ນບໍ່ຢູ່ຊ້ຳເນາະ ບໍ່ມີຄົນຈ ຈັບກ້ອງໃຫ້ຊ້ຳ ພີ່ນ້ອງເອີຍ. ໂອ້ ແລ້ວກັນບາດນີ້ ເອົາ. ເບິ່ງ ຄືຊິບໍ່ມີຄົນລັກຂອງລາວລະມັ້ງເນາະ. ເຂົ້າ 50 ກິໂລ ພີ່ນ້ອງເອີຍ ຄັບ ມາ ໄຂ່ ມາເຖາະ ມີຄົນລັກຂອງລາວລະຫວາເນາະ. ລາວຊິຮູ້ຢູ່ບໍ່ວ່າຂ້ອຍເອົາມາໃຫ້ເນາະ ພີ່ນ້ອງເນາະ. ມາຂຽນອັນນີ້ໄວ້ກ່ອນ ມີເຂົ້າ ແລ້ວກະໝີ່ ພີ່ນ້ອງເອີຍ ໄຂ່ເນາະ ເອົາມາໃຫ້ອ້າຍເພິ່ນກິນ ແມ່ວັນເພິ່ນຝາກມາ. ແມ່ເພິ່ນກໍບໍ່ໄດ້ຫຼົງໄດ້ລືມ ພີ່ນ້ອງ ບໍ່ປະບໍ່ໄລ່ເນາະ ຍັງເປັນຫ່ວງເປັນໃຍການເປັນຢູ່. ປາໂທ້ເນາະ ເອົາ ເລາະເບິ່ງກ່ອນສະບາດນີ້. ໂອ້ ເພິ່ນເຮັດຮົ້ວເດີ ພີ່ນ້ອງເອີຍເນາະ ນີ້ ບໍ່ຕ້ອງຢູ່ເຮືອນຢູ່ຊານ ເຮັດຮົ້ວເຮັດແຄ. ໂທ້ ນີ້ ເພິ່ນເຂົ້າອັນນັ້ນ QR ໂຄດຄັກແນ່ເດ້ນີ້ ພີ່ນ້ອງເອີຍເນາະ. ເພິ່ນຕິດ ເພິ່ນມາເຮັດອັນນັ້ນນະ. ນີ້ຕົ້ນໝາກມ່ວງ ບໍ່ຕ້ອງຢ້ານງົວຄວາຍເຂົ້າບາດນີ້ ພີ່ນ້ອງເອີຍ ສະດວກສະບາຍ ເປັນດິນເປັນດອນຂອງຕົວເອງເນາະ. ຕົ້ນໝາກມ່ວງ ອັນນີ້ກໍໄດ້ເນາະ. ນີ້ ນ້ຳເອົາໃນຫົດນີ້ກໍຊ່ຳຊິກິນເດ້ນີ້ ພີ່ນ້ອງເອີຍເນາະ. ຫາກໍໄດ້ 2 ປີ 3 ປີເນາະ ໃຫຍ່ເບິດລະ. ອັນນີ້ເຮົາບໍ່ໄດ້ຄ່ອຍຄວນປານໃດເດ້ນີ້ເນາະ. ນີ້ພີ່ນ້ອງເອີຍ ເປັນຕາໜ່າງທີ່ຍົກຂຶ້ນສູງກວ່າເກົ່າເນາະ ພໍດີພຽງຄໍ. ຄົນເພິ່ນກໍບໍ່ສາມາດເຂົ້າໄດ້ດອກບາດນີ້ເນາະ. ໃສ່ອັນນີ້ຫ້ອງນ້ຳຂ້າງໃນລາວກ່ອນ. ໂອ້ຍ ນີ້ຫ້ອງນ້ຳເພິ່ນ ພີ່ນ້ອງ. ນີ້ເຄື່ອງປູກຂອງຝັງ ເປັນຕົ້ນກ້ວຍ ຕົ້ນອ້ອຍ ຕົ້ນທຸກສາລະພັດຕົ້ນໄມ້ ໝາກຄຸງໝາກຮວາຍ ພີ່ນ້ອງເອີຍ. ປຸ້ມເປັນໂງ່ນຢູ່ບາດນີ້ເນາະ ຄັກອີ່ຫຼີ. ແມ່ເພິ່ນວ່າໃຫ້ຊື້ອັນຕົ້ນໝາກຫຸ່ງມາໃຫ້ເນາະ ໝາກຫຸ່ງກັບຕົ້ນໝາກລິ້ນຈີ່ເນາະ ຕົ້ນໃຫຍ່ ຕົ້ນແນວກິນໝາກຫັ້ນແຫຼະ ວ່າຊັ້ນຊະເນາະ. ອັນນີ້ຂໍໂທດຫຼາຍໆ ບໍ່ໄດ້ແກ່ມາ ບໍ່ໄດ້ມື້ນີ້ ພີ່ນ້ອງເອີຍເນາະ. ນີ້ ອັນນີ້ໃຫ້ເພິ່ນ ເອົາເງິນໃຫ້ເພິ່ນຊື້ທໍ່ມື້ນັ້ນ ພີ່ນ້ອງເອີຍເນາະ. ນີ້ລາວກໍຊື້ມາໃສ່ຮຽບຮ້ອຍແລ້ວ ທໍ່ເນາະ ຫຍຸ້ມນ້ຳໃສ່ ອັນນີ້ລາວຫຍຸ້ມບໍ່ໄຫວແລ້ວ ພີ່ນ້ອງເອີຍເນາະ. ນີ້ລະ ຕົງນີ້ລະ ແມ່ເພິ່ນວ່າຢາກໃຫ້ປູກເຮືອນນ້ອຍໃຫ້ແມ່ເພິ່ນເນາະ. ແມ່ເພິ່ນຊິມາພັກເຊົາ ເວລາເພິ່ນມາຢ້ຽມມາຢາມວ່າຊັ້ນ. ກະຟັງເບິ່ງ ພີ່ນ້ອງເອີຍ ຊິຫາຊົງຫາຊ່າງແຖວນີ້ຊິມີຢູ່ບໍ່ເນາະ. ມັນກະຕ້ອງໄດ້ຖົມໝ່ອງຈຸດນີ້ແຫຼະ ພີ່ນ້ອງເອີຍ ຖົມໝ່ອງນີ້ ແລ້ວກະເຮັດເຮືອນຂະໜາດນ້ອຍ 4 ຄູນ 4 ພໍໄດ້ແມ່ເພິ່ນມານັ່ງຫຼິ້ນວ່າຊັ້ນ. ໂອ້ ລາວຫຍຸ້ມນ້ຳບໍ່ໄຫວແລ້ວນີ້. ເພາະວ່າມັນ ໜ້າແພຢາງມັນຂາດແລ້ວ ຕາມເບິ່ງເນາະ. ປາມັນກໍລົງມາທ້ອນໂຮມຢູ່ທາງພີ້ເບິດແລ້ວນີ້ ພີ່ນ້ອງເອີຍ. ເອີຍ ຕົ້ນອັນວ່າຜັກກະເສກນ້ຳຂຶ້ນຫຸ້ມຫໍ່ເບິດແລ້ວເນາະ. ນີ້ ແມ່ນເອົາຕັກຂຶ້ນມາເບິດແລ້ວບໍ່ ປາກໍໄດ້ນີ້ ພີ່ນ້ອງເອີຍ. ນີ້ໆໆ ມີຫຼາຍຢູ່ປາ ພີ່ນ້ອງເອີຍເນາະ. ປາຫຼາຍຢູ່ ແຕ່ວ່ານ້ຳມັນບົກກ່ອນ ນ້ຳເບິດ. ປາໂຕບັກໃຫຍ່ ປາເຂັງ ປານິນເນາະ. ໂອ້ຍ ເຮັດແນວໃດ ຕາເສຍດາຍບາດນີ້ພີ່ນ້ອງເອີຍເນາະ. ກະເອົາ ພຸ້ນແຫຼະ ໃຫ້ອ້າຍໂມເພິ່ນເຮັດບໍ່ນັ້ນແລ້ວແຫຼະ ເຮົາຮື້ໂຕນີ້ໄປໃສ່ພຸ້ນເນາະ. ອັນນີ້ຄຳບໍ່ກໍ່ນີ້ບໍ່ໄດ້ແຫຼະພີ່ນ້ອງເອີຍ ຕ້ອງໃຫ້ຊ່າງເພິ່ນມາກໍ່ ກໍ່ແລ້ວກໍສາບເທພື້ນ ຈັ່ງຊິໄດ້ເນາະ. ມັນບໍ່ຢູ່ຊ້ຳບາດ ແລ້ວກັນ. ອັນນີ້ເຮືອນໃກ້ເຮືອນຄຽງລາວ. ໂທ້ ນີ້ ອັນນີ້ ນີ້ເປັນບໍ່ນ້ຳຂອງປາດຸກໂຕນີ້ພີ່ນ້ອງເອີຍເນາະ. ສຳມ້ອຍເນາະ ລາວຕຶກອອກອັນແບ່ງ ອັນນັ້ນບໍ່ ແມ່ເພິ່ນວ່າໃຫ້ຕຶກແບ່ງ ຕົກຂຶ້ນມາແລ້ວໃຫ້ແບ່ງໃນບ້ານນຳເນາະ. ໂອ້ ນ້ຳຍັງຫຼາຍເດ້ພີ່ນ້ອງເອີຍ. ໂອ້ ອົບ ໂອ້ ຫຼາຍຢູ່ພີ່ນ້ອງເອີຍ ປາເນາະ ແຕ່ວ່າມັນອັນນັ້ນນະ. ອຶບ ຕ່ຳຢູ່ ແຕ່ຂຶ້ນມາບໍ່ໄດ້. ອຶບ ປາໂຕສ່ຳແຂນນີ້ພີ່ນ້ອງ ປາລາວເນາະ ຫຼາຍຢູ່. ພີ່ນ້ອງເອີຍ ກະມາບໍ່ພົບບໍ່ພໍ້ໃຜຊ້ຳ ມື້ນີ້ກະບໍ່ເປັນຫຍັງເນາະ ມີແຕ່ຊິໃຫ້ທາງນີ້ແຫຼະເນາະ ໂທຫາລາວກໍບໍ່ໄດ້ ລາວເຂົ້າໄປປ່າໄປດົງແລ້ວ ຕາມເບິ່ງພີ່ນ້ອງເອີຍ ບໍ່ມີໃຜຢູ່ ມິດສະໝ້ອຍມື້ນີ້ເນາະ. ຄ່ຳພຸ້ນແຫຼະ ສ່ວນຫຼາຍລາວບໍ່ຄ່ອຍຢູ່ເຮືອນເດ້ພີ່ນ້ອງເອີຍ ອ້າຍໝູ່ກັບເມຍເນາະ ສ່ວນຫຼາຍລາວຢູ່ປ່າເນາະ. ເບິ່ງຫາເອົາອີ່ຫຍັງມາກວບໄວ້ກ່ອນບາດນີ້ ຢ້ານໄກ່ສັບ. ອຶບ ອຶບ ເອີຍ ເນາະ ຈັ່ງໃດບາດນີ້ ເບິ່ງ ມີແມວສອງໂຕ ນີ້ ນີ້ ເຮົາໃສ່ກຸນແຈໄວ້ຢ່າງດີເລີຍພີ່ນ້ອງເອີຍເນາະ. ຄ່ຳພຸ້ນແຫຼະລາວຊິໄດ້ມາ. ເປັນບ້ານສວນຫຼັງຍ່ອມເຍົາ ບໍ່ນ້ອຍບໍ່ໃຫຍ່ພີ່ນ້ອງເອີຍ. ເອົາເນາະ ມາມື້ນີ້ກໍບໍ່ພົບບໍ່ພໍ້ລາວອີກຄືເກົ່າ ອ້າຍຄັກບາດນີ້ ຈັ່ງໃດເດ້ ພຸ້ນແຫຼະພີ່ນ້ອງເອີຍ ອີກ ມາຮອບໜ້າຜູ້ໃດຊິເຂົ້າມາຫາລາວໃໝ່ອີກເນາະ ມີແຕ່ຝາກຂອງຢູ່ຂອງກິນໄວ້ໃຫ້ລາວ. ຜ້າແພລາວກໍຍັງຢູ່ຢູ່ເນາະ ນີ້ຄອກໄກ່ຄອກກາລາວ ແລ້ວກໍ ບໍລະບັດຮາກເຄຍ ໂອ້ ຮັງໄຂ່ເຕັມຮັງຢູ່ພີ່ນ້ອງເອີຍ ທາງນັ້ນເນາະ. ເອີຍ ຕາຍຄັກບາດນີ້ ມາບໍ່ພົບບໍ່ພໍ້ ກະແມ່ເພິ່ນວ່າຢາກໃສ່ນ້ຳໂຊລາເຊວໃຫ້ພີ່ນ້ອງເອີຍເນາະ ພໍໄດ້ເປັ່ງໃສ່ໜອງປູໜອງປາ ກະຟັງເບິ່ງເນາະ. ແມ່ເພິ່ນຕິດຕໍ່ມາເທື່ອໜ້າເທື່ອໃນພຸ້ນແຫຼະພີ່ນ້ອງເອີຍ ຈຶ່ງໃຫ້ຊ່າງເພິ່ນມາຕິດຕັ້ງໃຫ້ເນາະ. ນີ້ແຫຼະພີ່ນ້ອງເອີຍ ເຮົາຕ້ອງເຮັດແບບນີ້ຈັ່ງຊິໄດ້ບ້ານເຮົາເນາະ. ມັນບໍ່ຄືຢູ່ຝັ່ງໄທ ຝັ່ງໄທລະເພິ່ນເຮັດໄດ້ໂຕນັ້ນ. ອັນນີ້ບ້ານເຮົາ ໂອ້ຍ ບໍ່ໄດ້ພີ່ນ້ອງເອີຍເນາະ ມັນແຫ້ງແລ້ງແລ້ວ ຜ້າປູບໍ່ນະມັນຂາດເນາະ. ອັນນີ້ເຮົາຕ້ອງເທພື້ນ ແລ້ວກະໂບກໃໝ່ອີກເນາະ ກະຈັ່ງປ່ອຍນ້ຳໃສ່. ສະເພາະໜອງຕົວດຽວນີ້ກະພໍແຮງແລ້ວພີ່ນ້ອງເອີຍ ປູປານຳເນາະ ຖ້າວ່າເຮົາປ່ອຍໃສ່ໄດ້ນະ. ອຶບ ອຶບ ຮະ ເນາະ ໂອເຄຊະພີ່ນ້ອງເອີຍ ມື້ໜ້າມື້ໃນຊິແວະມາດິນມາຢ້ຽມມາຢາມລາວໃໝ່ເນາະ. ມື້ນີ້ກະມາບໍ່ພົບບໍ່ພໍ້ລາວ ເຮັດຈັ່ງໃດຊະພີ່ນ້ອງເອີຍເນາະ ກະຊິຂໍໂຕລາກ່ອນເທົ່ານັ້ນແລ້ວພີ່ນ້ອງເອີຍເນາະ. ທາງແມ່ເພິ່ນຝາກຝັງໃຫ້ບ່າວຈັນມາຢ້ຽມມາຢາມເນາະ. ລາວແລ່ນຫາວຽກພີ່ນ້ອງເອີຍ ຍາມນີ້ເນາະ ຊິຢູ່ຊື່ໆກະແມ່ນຄວາມລາວຢູ່ ຫາເງິນຊື້ເຂົ້າຊື້ນ້ຳຫັ້ນແຫຼະວ່າຊັ້ນຊະເນາະ. ມື້ນີ້ແມ່ເພິ່ນຝາກເຂົ້າມາໃຫ້ໜຶ່ງກະສອບ ແລ້ວກະຂອງຢູ່ຂອງກິນພີ່ນ້ອງເອີຍເນາະ. ກະຂອບອົກຂອບໃຈແມ່ເພິ່ນຄືເກົ່າເນາະ ກັບຄອບຄົວຂອງອ້າຍໝູເດີພີ່ນ້ອງເອີຍເນາະ. ໃກ້ຊິເຂົ້າທີ່ເຂົ້າທາງແລ້ວແຫຼະເນາະ ເຄື່ອງປູກຂອງຝັງລາວກໍເຕັມພີ່ນ້ອງ ອຸດົມສົມບູນດີເນາະ. ເສຍແຕ່ວ່ານ້ຳມັນຕ້ອງໄດ້ຫຍຸ້ມວ່າຊັ້ນຊະ. ກະຕິດຕາມເບິ່ງເນາະ. ເອີຍ ຈັ່ງໃດ ເອົາເນາະ ກະຂອບອົກຂອບໃຈ. ມື້ນີ້ທາງບ່າວຈັນຂໍຕົວລາກ່ອນ ຄລິບນີ້ພີ່ນ້ອງເອີຍ. ພົບເຈີກັນອີກຄລິບໜ້າແລ້ວກັນເນາະ. ໜ້າຊິເປັນມື້ອື່ນມື້ຮືເດີພີ່ນ້ອງ ຊິພາກັນຂຶ້ນເຊໂປນເນາະ. ຕອນນີ້ກະຊິລະດົມກັນຊື້ຜ້າຫົ່ມພີ່ນ້ອງເອີຍເນາະ ຜ້າຫົ່ມໄປແຈກຊາວຊົນເຜົ່າເພິ່ນເນາະ. ໜາວເດ້ພີ່ນ້ອງເອີຍ ຍາມນີ້ ກະມີຜ້າຫົ່ມໄປແຈກຜູ້ລະຄົນລະຜືນ ຜືນນ້ອຍເນາະ. ກະພໍໄດ້ອົບອຸ່ນຮ່າງກາຍ ຂຶ້ນພຸ້ນແຫຼະພີ່ນ້ອງເອີຍເນາະ. ວຽກງານເດີນກັນພີ່ນ້ອງເອີຍ ຊິມີອີ່ຫຍັງໄປແຈກໄປບໍລິຈາກໃຫ້ເພິ່ນແດ່ ກະຕິດຕາມເບິ່ງເນາະ. ທາງບ່າວຈັນກະຍັງບໍ່ທັນມີອີ່ຫຍັງພີ່ນ້ອງເອີຍ ໜ້າຊິຊື້ຜ້າຫົ່ມຜ້າແພຕິດໄມ້ຕິດມືຂຶ້ນໄປເນາະ ເລັກໆນ້ອຍໆນີ້ແຫຼະ. ທາງບ່າວຈັນກະງົບບໍ່ຫຼາຍພີ່ນ້ອງເອີຍເນາະ. ຖ້າຜູ້ໃດຢາກສົດຢາກຊ່ວຍເປັນຜ້າຫົ່ມຜ້າແພກະຍິນດີເດີເນາະ. ທາງເຊໂປນຊິຂຶ້ນເດີນທາງມື້ອື່ນມື້ຮືນີ້ພີ່ນ້ອງເນາະ. ມື້ນີ້ໄປກ່ອນ ຄລິບນີ້ພີ່ນ້ອງເອີຍ ບໍ່ມີຫຍັງຫຼາຍເດີເນາະ. ບໍ່ພົບບໍ່ພໍ້ຜູ້ໃດຊ້ຳ ຈັກຊິເວົ້າກັບຜູ້ໃດບາດນີ້. ໄປກ່ອນພີ່ນ້ອງ ທາງບ່າວຈັນ ສະບາຍດີ ສະຫວັດດີ.